ກໍມາແບບສົດໆ ດິບໆ ເນາະ. ມື້ນີ້ເຮົາຊິມາສອນສະໂລເພງຕາຍຍ້ອນກຽດເນາະ ທີ່ກຳລັງຮິດໆໃນຕອນນີ້ເນາະທຸກຄົນເນາະ. ເພງຕາຍຍ້ອນກຽດຈະຫຼິ້ນໃນຄອດ ຕົ້ນສະບັບມັນຫຼິ້ນຄອດຫຍັງເນາະ ແຕ່ວ່າພາສຸເອົາມາຫຼິ້ນເປັນຄອດລາໄມເນີເນາະ ມັນຈະງ່າຍ ແບບງ່າຍໆ ຄືຄອດລາໄມເນີເນາະ. ວິທີວາງມືຂອງເພງຕົວນີ້ເນາະ ແມ່ນເຮົາຈະວາງເປັນອັນຄອດລາໄມເນີ ແຕ່ວ່າລາໄມເນີມັນຊິຈັບ ລາ ໂດ ມີ ລາ ໂດ ມີ ມີນີ້ຕ່ຳເນາະ ລາ ໂດ ມີເນາະ. ລູກສະໂລເລີ່ມຈາກໂນດທີ່ຕ່ຳກວ່າເນາະ ມີ ແລ້ວກະ ຊີ ໂດເນາະ ຈັ່ງຊີ້ນະ ມີ ປະມານນີ້ ແລ້ວກະ ຊີ ລາ ຊອນ ລາ ຊອນ ລາ ເຮົາຈະເອົານິ້ວໂປ້ຈາກຄອດມີມາໃສ່ຄອດຊອນເນາະ ແລ້ວກໍມາວາງຄືເກົ່າ ວາງຄືເກົ່າບາດນີ້ ມີ ມີ ລາ ມີ ລາ ມີ ລາ ຊີ ໂດ ມີ ລາ ຊີ ໂດ ນິ້ວກ້ອຍວາງລົງໄປໃສ່ຄອດເລ ຕຶງ ຕຶງ ແລ້ວນິ້ວໂປ້ມາວາງໃສ່ຄອດຊອນ ແລ້ວກໍຖືວ່າຈົບ. ຄັນແມ່ນທຸກຄົນເຮັດໂດເລແບບນີ້ໄດ້ແຮ່ງດີ ມັນກໍຊິມ່ວນຂຶ້ນ. ນີ້ ແລ້ວກໍເຮັດອີກຮອບທີສອງ. ອັນນີ້ແມ່ນຕົ້ນເພງເນາະ ຕົ້ນເພງ. ບາດນີ້ວິທີສະໂລຕໍ່ມາ ລາໄມເນີ ແຕ່ວ່າໂນດເລເຮົາບໍ່ໄດ້ຫຼິ້ນ ຫຼິ້ນແຕ່ຟາ ຊອນ ມີ ຟາ ຫຼືວ່າຄັນບໍ່ເຮັດແບບນີ້ ເຮັດແຕ່ຟາ ຊອນ ເອີຍ ໂນ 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 ຊອນ ຟາ ມີ ຟາ ແລ້ວ ຈີ້ຢູ່ໂນດຊອນ ນິ້ວກາງຢູ່ໂນດລາ ຊອນ ລາ ຊອນ ແລ້ວກໍຫຍັບຂຶ້ນມາອີກ ລາ ຊີ ລາ ມັນຈະເປັນ ແລ້ວກະ ລາ ຊີ ໂດ ຊີ ຕົວນີ້ເຮົາຈະເຮັດນິ້ວຊີ້ຢູ່ໂນດລາເນາະ ລາ ຊີ ລາ ຊອນ ແຕ່ວ່າເຮົາຊິເຮັດໄວ ໂນດທີ່ວາງລົງໄປແລກໆ ແມ່ນໃຫ້ວາງນ້ຳໜັກລົງ ເກັບນ້ຳໜັກໂລດ ແລ້ວຕົວທີ່ລົງມາຊິແມ່ນເອົາເບົາໆ ມັນຊິດັງປະມານນີ້ ນີ້ ກໍຖືວ່າຈົບໃນການອິນໂທຣແລກ.